ອ້າວເນາະ ກະສຳລັບຄລິບນີ້ພີ່ນ້ອງເອີຍເນາະ ທາງບ່າວຈັນເນາະ ຊິມາຊີ້ຈຸດ ຫຼືວ່າປັກໝຸດສະຖານທີ່ເນາະ ດິນທີ່ບ່າວຈັນກຳລັງໄປແປງຢູ່ໃນຕອນນີ້ພີ່ນ້ອງເອີຍເນາະ. ນີ້ເດ້ ຕິດຢູ່ຖະໜົນໃຫຍ່ເລີຍພີ່ນ້ອງເອີຍເນາະ ເສັ້ນທາງເລກ 9 ເນາະ ບ້ານລາງເດີພີ່ນ້ອງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ຫຼາຍຄູ່ຫຼາຍຄົນເພິ່ນບໍ່ຮູ້ວ່າຊັ້ນເນາະ ວ່າຢູ່ໃສເດ້ ບ່າວຈັນເອີຍ ວ່າຊັ້ນເນາະ. ມື້ນີ້ບ່າວຈັນບິນມຸມສູງໃຫ້ເບິ່ງເນາະພີ່ນ້ອງເນາະ. ບ້ານອາລາງ ເມືອງເຊໂປນ ແຂວງສະຫວັນນະເຂດເນາະ ເປັນດິນທີ່ແປງຮຽບຮ້ອຍພີ່ນ້ອງເອີຍ ງົດງາມ. ພີ່ນ້ອງເອີຍເນາະ ສຽງລົດຈວດຈວດເນາະ ຢູ່ຮິມທາງ. ນີ້ຄືເສັ້ນທາງເລກ 9 ເດີພີ່ນ້ອງເດີເນາະ. ເສັ້ນທາງເລກ 9 ພຸ້ນແຫຼະພີ່ນ້ອງເອີຍເນາະ ຕົງຂຶ້ນໄປພຸ້ນ ເປັນທາງປະເທດຫວຽດນາມເນາະ ປະເທດເພື່ອນບ້ານເຮົານີ້ເອງພີ່ນ້ອງເອີຍເນາະ. ອ້າຍນ້ອງຫວຽດນາມນີ້ ກະຈາກນີ້ໄປຮອດຊາຍແດນຫວຽດນີ້ກະຊິຢູ່ປະມານ 20 ກິໂລພີ່ນ້ອງເອີຍເນາະ. ນີ້ເປັນເສັ້ນທາງເລກ 9 ເນາະ ພຸ້ນແຫຼະ ນີ້ກະລົງໄປພຸ້ນກະສະຫວັນນະເຂດ ເຊໂນເຮົາເນາະ ມຸກດາຫານພຸ້ນແຫຼະພີ່ນ້ອງເອີຍ ເສັ້ນທາງເສັ້ນນີ້ວ່າຊັ້ນຊະເນາະ. ເອົາ ມື້ນີ້ເນາະ ບ່າວຈັນມາຊີ້ຈຸດ ຫຼືວ່າປັກໝຸດໃຫ້ພີ່ໃຫ້ນ້ອງຮູ້ເນາະພີ່ນ້ອງເນາະ ເພາະວ່າຫຼາຍຄົນນະພີ່ນ້ອງເອີຍເນາະ ເພິ່ນໄດ້ເບິ່ງຄລິບບ່າວຈັນແຫຼະ ເພິ່ນບໍ່ຮູ້ພີ່ນ້ອງເອີຍເນາະ ບໍ່ຮູ້ຈຸດພິກັດ. ເຫັນບ່າວຈັນກຳລັງປັບທີ່ປັບດິນເນາະ ອັນນີ້ກະຕ້ອງຂໍຂອບພະຄຸນເນາະ ທາງແມ່ໃຈບຸນ ແມ່ວັນ ສຸລິເພັດເດີພີ່ນ້ອງເນາະ ແມ່ຮັກປະຈຳຊ່ອງຂອງບ່າວຈັນ ຕັ້ງແຕ່ໃດມາເນາະພີ່ນ້ອງເນາະ. ເພິ່ນອຸທິດດິນແປງນີ້ພີ່ນ້ອງເອີຍເນາະ ອອກຊື່ເປັນຊື່ຂອງບ່າວຈັນເນາະ ແຕ່ວ່າແມ່ເພິ່ນນັ້ນຢາກເຮັດເປັນສູນເນາະ ພັກພິງຂອງທີມງານເນາະ ມາພັກມາເຊົາວ່າຊັ້ນຊະ. ເວລາຂຶ້ນມາແລ່ນວຽກແລ່ນງານ ມີການປະຊຸມປະຊຸມຫຍັງກັນ ແລ້ວກະມີເຂົ້າຂອງເສື້ອຜ້າໜ້າແພເນາະ ທີ່ຍັງແຈກຈ່າຍບໍ່ບ່ວງບໍ່ທັນນັ້ນແຫຼະພີ່ນ້ອງເນາະ ເອົາມາປະໄວ້ບ້ານຫຼັງນີ້ໄດ້ວ່າຊັ້ນ ເປັນສູນຂອງທີມງານເນາະພີ່ນ້ອງເນາະ. ເອົ້າ ຫຼາຍຄົນຢູ່ເມື່ອກີ້ນີ້ພີ່ນ້ອງເອີຍ ເພິ່ນຄອມເມັນເນາະວ່າ ບ່າວຈັນເອີຍ ວ່າຊັ້ນເນາະ ຖ້າເປັນພາສາຝັ່ງໄທນີ້ ສູນພັກພິງນີ້ຄືສະເພາະແບບຄົນບໍ່ມີບ້ານຢູ່ບ້ານເຊົາເດ້ ວ່າຊັ້ນ ເອີ້ນສູນພັກພິງນັ້ນວ່າຊັ້ນພີ່ນ້ອງເນາະ. ບ່າວຈັນກໍບໍ່ຮູ້ວ່າຊິເອີ້ນແນວໃດເນາະພີ່ນ້ອງເນາະ ກໍຮູ້ແຕ່ວ່າສູນວ່າຊັ້ນຊະ. ເອົ້າ ພີ່ນ້ອງເອີຍເນາະ ເປັນສູນຂອງທີມງານ ຈັກຊິຖືກບໍ່ຖືກເນາະ ຈັ່ງວ່າຈັ່ງໃດກໍພີ່ນ້ອງເອີຍ ຂໍໂທດຂໍອະໄພເນາະ ເປັນສູນລວມເນາະ ສູນລວມວ່າຊັ້ນຊະ ສູນລວມຂອງທີມງານແລ້ວກັນ ມັນຈັ່ງຊິຖືກເນາະ. ເອົາ ມື້ນີ້ບ່າວຈັນຊິມາຊີ້ຈຸດ ມາປັກໝຸດໃຫ້ພີ່ໃຫ້ນ້ອງຮູ້ເນາະ ວ່າບ້ານຢູ່ໃສພີ່ນ້ອງເອີຍເນາະ ຢູ່ບ່ອນໃດຂອງເມືອງເຊໂປນເຮົາວ່າຊັ້ນຊະພີ່ນ້ອງເອີຍ. ນີ້ເນາະ ປຶບ ພີ່ນ້ອງເອີຍ ນີ້ເນາະ ບໍ່ແມ່ນໝ່ອງອື່ນໝ່ອງໄກເດີພີ່ນ້ອງເດີເນາະ. ອັນນີ້ເປັນເຮືອນນ້ອງງາມເນາະ ອັນນີ້ເປັນທາງຂຶ້ນບ້ານນ້ອງງາມ. ອັນນັ້ນເປັນເຮືອນພໍ່ລະ ເຮືອນຫຼັງນີ້ເປັນເຮືອນພໍ່ຂອງນ້ອງທິງເນາະ. ເຮືອນຫຼັງນີ້ເປັນເຮືອນຂອງແມ່ວັນ ສຸລິເພັດ ທີ່ເພິ່ນສ້າງໃຫ້ຫັ້ນແຫຼະພີ່ນ້ອງເອີຍເນາະ ເປັນເຮືອນຂອງນ້ອງຫົວຫຍອງ ເຮືອນຂອງນ້ອງຫົວຫຍອງເນາະ ຢູ່ຮິມທາງນີ້ແຫຼະວ່າຊັ້ນຊະພີ່ນ້ອງເອີຍ. ນີ້ເນາະ ຂະຫຍັບມາອີກໜ້ອຍໜຶ່ງນີ້ພີ່ນ້ອງເອີຍເນາະ ຢູ່ຫຼັງບ້ານ ຢູ່ຫຼັງຄົວ ຫຼັງຫ້ອງນ້ຳນ້ອງຫົວຫຍອງເພິ່ນນີ້ແຫຼະເນາະ. ກະຊິແມ່ນດິນບາດນີ້ພີ່ນ້ອງເອີຍເນາະ ດິນຂອງທາງແມ່ເພິ່ນເນາະ. ຊິວ່າຊື້ກໍບໍ່ແມ່ນເດີພີ່ນ້ອງເດີເນາະ ຊື້ນີ້ບໍ່ແມ່ນ ເປັນການແລກປ່ຽນກັນກັບອ້າຍຫົວງອກເພິ່ນເນາະ ອ້າຍອາເກືອງພີ່ນ້ອງເອີຍ. ນີ້ເນາະ ພຽງຕ່ອມມອມເລີຍພີ່ນ້ອງເດີເນາະ ງົດງາມເນາະ. ນີ້ເປັນບ່າວຈັນໃຫ້ເພິ່ນຂຸດຄູຄອງເນາະ ຂຸດຄູຄອງກັນນ້ຳເຊາະນ້ຳໄຫຼໃຫ້ມັນ ຢ້ານມັນກັດດິນເຮົາຫັ້ນນະພີ່ນ້ອງ ກໍເລີຍໃຫ້ເພິ່ນເຮັດຄູຄອງນ້ຳໃຫ້ມັນໄປທາງພີ້ວ່າຊັ້ນຊະ. ນີ້ ນີ້ເນາະ ນີ້ເປັນອັນນ່າເຮືອນຂອງນ້ອງອັນຫົວຫຍອງເພິ່ນເນາະ. ນີ້ກໍແມ່ນເບິດແຫຼະນີ້ພີ່ນ້ອງເອີຍ ນີ້ເນາະ. ພຽງຕະໝ່ອມເດີພີ່ນ້ອງເອີຍເນາະ. ກະມັນບໍ່ຄ່ອຍຢາກງາມປານໃດພາບໂຕນີ້ພີ່ນ້ອງ ເພາະວ່າລາວວ່າສຸດຄວາມສາມາດສ່ຳນີ້ເນາະ. ຖ້າຊິໃຫ້ຄັກແທ້ມັນຕ້ອງເອົາລົດຈົກເພິ່ນວ່າເນາະ ເອົາລົດຈົກມາຈົກ ຈົກ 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 ຈົກໃຫ້ມັນອັນນ່າເປັນລະອຽດຫັ້ນນະ. ພໍດີເປັນລົດຫຼຸດແລ້ວມັນເຮັດບໍ່ໄດ້ເພິ່ນວ່າເນາະ. ອັນນີ້ໄດ້ສ່ຳນີ້ຖືວ່າສຸດຄວາມສາມາດແລ້ວ ລາວວ່າຫັ້ນນະພີ່ນ້ອງເອີຍເນາະ. ກະໂດຍລວມກະຖືວ່າໂອເຄເນາະພີ່ນ້ອງເນາະ ບ່າວຈັນວ່າ 4 ລ້ານ 7 ພີ່ນ້ອງເອີຍເນາະ. 4 ລ້ານ 7 ກະຊິຢູ່ເທົ່າໃດ ເປັນເງິນໄທເຮົາພີ່ນ້ອງເອີຍເນາະ ກະໄລ່ເອົາເດີເນາະ. 4 ລ້ານ 7 ແສນເນາະ 2 ລ້ານນີ້ກະ 3000 ເນາະ 2 ລ້ານນີ້ 3000 3 ລ້ານນີ້ກະ 4500 ເນາະ 4 ລ້ານກະ 6000 ປະມານ 6000 7000 ພີ່ນ້ອງເອີຍເນາະ. ປະມານ 7000 ບາດ ນີ້ 7000 ບາດໄດ້ສ່ຳນີ້ເດີພີ່ນ້ອງເນາະ. ກະຕາມຄວາມຄິດຂອງບ່າວຈັນເອງນີ້ກະຖືວ່າເໝາະສົມແລ້ວພີ່ນ້ອງເອີຍ ລາຄາສ່ຳນີ້ວ່າຊັ້ນຊະເນາະ. ລາວຂໍນຳພີ່ນ້ອງເອີຍ ເພາະວ່າມັນໜັກແຮງວ່າຊັ້ນເນາະ. ລົງໄປດັນລົງໄປພຸ້ນພີ່ນ້ອງເອີຍ ສຸດຫ້ວຍພຸ້ນວ່າຊັ້ນເນາະ. ແລ້ວກະຕົ້ນໄມ້ຕົ້ນຕອກລາວເອົາອອກໝົດເລີຍເດ້ພີ່ນ້ອງເອີຍເນາະ. ເລີຍລາວຂໍເພີ່ມອີກ 7 ແສນເນາະ ແຕ່ກ່ອນລາວເອີ້ນມາ 4 ລ້ານພີ່ນ້ອງເອີຍ. 4 ລ້ານໄດ້ ເພິ່ນວ່າມັນໃຊ້ເວລາໜັກແດ່ຢູ່ນີ້ວ່າຊັ້ນ 4 ຊົ່ວໂມງກວ່າໆເນາະ 4 ຊົ່ວໂມງກວ່າໆ ຖືກຕົກຢູ່ 7000 ໜ້ອຍໆເນາະພີ່ນ້ອງເນາະ. ກະຖືວ່າເໝາະສົມຢູ່ບໍ່ພີ່ນ້ອງເອີຍ ປ້າລຸງເພິ່ນ ຜູ້ທີ່ເພິ່ນເຄີຍເຮັດດິນເຮັດດອນວ່າຊັ້ນຊະ ຕາມທີ່ທາງບ່າວຈັນຄິດວ່າກະຖືກກວ່າໝ່ອງທີ່ເຮັດບ້ານຂອງສາວກອງມີເນາະ ແລ້ວກະໝ່ອງເຮັດເຮືອນນ້ອງດຽງເນາະ. ອັນນັ້ນກະຖືວ່າແພງວ່າຊັ້ນຊະ ອັນນີ້ ໂອ້ຍ ທຳມະດາຢູ່ດອກພີ່ນ້ອງເອີຍ ວ່າກັນວ່າເນາະ. ນີ້ກະເປັນຊິໄວ້ເຮັດເປັນທາງອັນນີ້ພີ່ນ້ອງເນາະ ທາງລົດແລ່ນເຂົ້າແລ່ນອອກ ຊິເອົາທໍ່ມາວາງໃສ່ແລ້ວຈັ່ງຊິໃຫ້ດິນເພິ່ນມາຖົມເນາະ. ເອົາ ພີ່ນ້ອງເອີຍ ຮູ້ຈັກແລ້ວບໍ່ບາດນີ້ເນາະ ພີ່ນ້ອງເນາະ. ສະຖານທີ່ຕັ້ງເນາະ ສູນຂອງທີມງານສາຍບຸນເດີພີ່ນ້ອງເນາະ. ແຕ່ບ່າວຈັນເອີ້ນສູນພັກພິງ ສູນພັກພິງແຫຼະພີ່ນ້ອງເອີຍເນາະ ເພາະວ່າເຮົາຂຶ້ນມາພີ້ກໍບໍ່ມີໝ່ອງພັກໝ່ອງເຊົາ ບໍ່ມີເຮືອນຢູ່ຫັ້ນນະພີ່ນ້ອງເອີຍ. ເອົາເປັນໝ່ອງພັກໝ່ອງເຊົາຂອງທີມງານເນາະ. ໜໍ່ໄມ້ໃຜເນາະ? ມາ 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 ໜໍ່ໄມ້ໃຜເດ້? ນີ້ພີ່ນ້ອງ ໂອ້ ເນາະ ຮ້ານນ້ອຍຄອຍທາງ ໜໍ່ໄມ້ໃຜພໍ່ນີ້? ໜໍ່ໄມ້ໃຜນີ້? ໜໍ່ໄມ້ເຈົ້າເບິດບໍ່? ໂດຍ. ອໍ ໂທ້ ຖົງເທົ່າໃດ? ຖົງເທົ່າໃດ? ຖົງ 20000 ສອງ ສີ່ ຫົກ ແປດ ແສນໜຶ່ງເນາະ. ໂອ້ ພີ່ນ້ອງ ໃຜໄປຫານີ້? ເມຍເຮົານະ. ເມຍເຈົ້າບໍ່? ເມຍຢູ່ໄປໃສລະຊັ້ນນີ້? ໄປລ້ຽງງົວ. ໂອ້ຍ ເນາະ ບໍ່ຢູ່ຊື່ໆເນາະ ເມຍເຈົ້າເນາະ. ເກັ່ງອີ່ຫຼີເມຍເຈົ້ານີ້. ມາ ມາ ເອົາຂຶ້ນລົດ ຂຶ້ນລົດ. ຊິຊື້ຊາຍ ຊິຊື້ຊາຍ. ລູກຊິເມືອແລ້ວບໍ່ນີ້? ແມ່ນ ຊິເມືອແລ້ວ. ເມືອ ມື້ໜ້າຊິມາໃໝ່ອີກ. ໂດຍ ໆ. ມາ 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 ພີ່ນ້ອງເອີຍ. ເອົາໄປຂຶ້ນລົດໝົດເລີຍ. ໂທ້ ເນາະ ເໝົາໜໍ່ໄມ້ຊ່ອຍຕູ້ພໍ່ເພິ່ນອີກກ່ອນມື້ນີ້ພີ່ນ້ອງເອີຍ. ໂອ້ຍເນາະ ຫ່ຽວເບິດແຫຼະເນາະ. ມັນແຕ່ເຊົ້າພຸ້ນເນາະ. ທຳມະດານະ. ໂອ້ ບໍ່ມີຄົນຊື້ພີ່ນ້ອງເອີຍ. ໄຄຢູ່ ມັນຖະໜົນຫົນທາງແບບນີ້ ເຮົາຫາແນວຄ້າແນວຂາຍສະດວກສະບາຍ. ຂຶ້ນຢູ່ນີ້ລະ. ເນາະ. ໂອ້ ຫຼາຍແລ້ວໜໍ່ໄມ້ບາດນີ້ພີ່ນ້ອງເອີຍ. ນີ້ບ່າວຈັນຊື້ນຳທາງແດ່ເມື່ອກີ້ນີ້ ໂອ້ ເນາະ ກອງເຈ້ງເຄັ່ງຢູ່ນີ້. ໄວ້ຫັ້ນແຫຼະເພາະ ອັນນີ້ກໍໄມ້ໄລ່ ອັນນີ້ໄມ້ບົງເນາະ. ໄມ້ບົງ. ໂອ້ ພີ່ນ້ອງເອີຍ ເອົາ ນີ້ ອ່ະ ພໍ່ ຂອບໃຈ ຂອບໃຈເດີ 100,000 ໄດ້ລະມື້ນີ້ພີ່ນ້ອງ. ນ້ອງງາມຢູ່ບໍ່? ໂດຍ ອ່ະ ຂຶ້ນໄປເບິ່ງໜອງປາລາວກ່ອນ ກ່ອນຊິລ່ຳລາກັບບ້ານພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ໄປຂຶ້ນເບິ່ງກ່ອນພີ່ນ້ອງເນາະ. ກະເປັນໝູ່ບ້ານອາລາງເດີພີ່ນ້ອງເນາະ. ເພິ່ນເອີ້ນຊື່ໝູ່ບ້ານຂຶ້ນກັບບ້ານອາລາງ ແຕ່ວ່າເອີ້ນບ້ານ 35 ເນາະ. ເພິ່ນເອີ້ນເນາະ. ນີ້ ອ່ະ ພີ່ນ້ອງເອີຍເນາະ ກະອາຈານຍັງສັ່ງອຸປະກອນຢູ່ ຍັງມາບໍ່ຄົບ ອັນພວກອຸປະກອນເຮັດຫາສະປາເພິ່ນເນາະ. ໃສ່ ເອົາລູກກ່ອນ ເອົາລູກກ່ອນ. ເອີຍ ມີໄຊມີໂຊກເອີຍເນາະ. ໃສ່ພີ່ນ້ອງເອີຍ. ໃສ່ ສຽງໄຫ້ຍອດໆຢູ່ນີ້ເອີຍ ບໍ່ ຮະ ພໍ່ໄປໃສ? ເຮັດວຽກແລ້ວ. ໄປເຮັດວຽກຍັງບໍ່ມາເນາະ. ໂອ້ຍ ຜົມເປັນຫຍັງ ຜົມນະຄືລາຍຫາງຕໍ່ແທ້ບໍ່? ເອີຍ ເນາະ ຂາວຜູ້ນີ້ພີ່ນ້ອງເອີຍ. ຜູ້ນັ້ນບັດດຳຜູ້ນະເນາະ. ໂອ້ຍ ລູກຜູ້ດຽວກັນບໍ່ຄືເຄີຍເນາະ. ຕຸດປຸດຢູ່ຜູ້ນີ້ ຍັງກິນນົມຄືເກົ່າຢູ່ບໍ່? ໂດຍ. ອ້ວນຊ້ຳເນາະ. ໃຄຢູ່ດອກ ພໍ່ຫາເງິນເກັ່ງຢູ່ພີ່ນ້ອງເອີຍເນາະ. ຫາເງິນຊື້ນົມເກັ່ງຢູ່. ເປັນຈັ່ງໃດປາເຮົາມື້ນີ້? ຍັງໄດ້ຢູ່. ອ້າຍເອົາໝາກອຶມາເກືອນັ້ນ ມັນກິນບໍ່? ບໍ່. ບໍ່ກິນ. ໂອ້ ມັນນ້ອຍບໍ່ເນາະ? ມັນຍັງນ້ອຍຢູ່ບໍ່? ມັນຍັງບໍ່ມີແຮງແຫນບໍ່? ມັນໃຫຍ່ນັ້ນແຫຼະ. ສ່ຳແຂນນ້ອງມີໄຊແລ້ວ. ສ່ຳແຂນນີ້ແຫຼະເນາະ. ສ່ຳແຂນນ້ອງມີໄຊນີ້ແຫຼະ. ສ່ຳແຂນມີໄຊແຫຼະ ຍັງບໍ່ກິນອັນນັ້ນຢູ່. ໂອ້ ພີ່ນ້ອງເອີຍເນາະ ເຮັດຈັ່ງໃດຊະ? ໄປເບິ່ງກ່ອນເດີເນາະ. ມັນບໍ່ກິນໝາກອຶ ມັນຕ້ອງພັກບໍ່ເນາະ? ມັນຕ້ອງສັບໆໆບໍ່? ຖິ້ມລົງໄປໃຫ້ມັນກິນນະເນາະ. ແມ່ເພິ່ນດອກວ່າໃຫ້ເອົາໝາກອຶມາເກືອວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ ຜັກອັນນີ້ຫຼາຍອີ່ຫຼີບາດນີ້. ບໍ່ໄດ້ອອກນີ້ແຫຼະເນາະ. ບໍ່ ເອົາໄວ້ກ່ອນ ເພາະບັດພໍ່ ບັດພໍ່ເຮັດຂອງພໍ່ແລ້ວຈັ່ງເອົາໄປໃສ່ ແບ່ງກັນ. ມັນຫຼາຍໂພດເດ້ນີ້ເນາະ. ຫຼາຍກໍບໍ່ເປັນຫຍັງເນາະ ແຕ່ວ່າ ໂອ້ ໂທ້ ບັກໃຫຍ່ໜຶ່ງກໍເບິ່ງບາດນີ້ພີ່ນ້ອງເອີຍ. ເກືອແລ້ວບໍ່ນີ້ນ້ອງງາມ? ຍັງຢູ່. ໂອ້ ເອົາມາເກືອເບິ່ງຢູ່ ລອງໃຫ້ເພິ່ນເບິ່ງອີກຢູ່ນີ້. ໃສ ເພິ່ນປ່ຽນນ້ຳແລ້ວບໍ່ນີ້? ປ່ຽນນ້ຳ. ນ້ອງເພິ່ນປ່ຽນນ້ຳເລື້ອຍຢູ່ໄດ໋ພີ່ນ້ອງເອີຍເນາະ. ໂອ້ ມາແລ້ວ ມາແລ້ວ. ຜູ້ ປໍໂຕ ໃຫຍ່ເຕີບແລ້ວນະ. ໂອ້ ພີ່ນ້ອງ ຕ້ອງ ຂອງໄດ້ຕ້ອງນ້ຳມາໂລດເນາະ. ປູເປຍ ປູເປຍ ພີ່ນ້ອງ. ໂອ້ ຄັກບາດນີ້ເນາະ. ນີ້ປີກ້ວຍ. ອັນນີ້ໝາກອຶໝາກອະລະພີ່ນ້ອງເອີຍເນາະ. ເຕັມອື້ຄືຢູ່ບາດນີ້. ໂອ້ ໝາກອັນຮຸ່ງເຕ້ຍເຮົາໄດ້ຢູ່ບໍ່ເນາະເນາະ. ເບິ່ງ ໄປ ປຶບ ປຶບ. ໂອ້ ນີ້ກຳລັງເປັນດອກເລີຍພີ່ນ້ອງເອີຍ. ຮຸ່ງເຕ້ຍເລີຍເນາະ. ໝາກພໍດີຈຸດິນແດ່ນີ້. ພັນເຕ້ຍ ສາຍພັນເຕ້ຍ. ໄດ້ສອງຕົ້ນພີ່ນ້ອງເອີຍ ເຫຼືອສອງຕົ້ນເນາະ. ໝາກນີ້ຄຸ້ງຂີ້ດິນເລີຍ. ໃສ່ເບິ່ງກ່ອນ ຍັງບໍ່ເບິດເນາະ ອັນແນວເກືອເພິ່ນເນາະ. ຫາເກືອຂອງທຳມະຊາດນຳເດີ ແບບພວກອັນ ພວກຂະໜາດ ແຕ່ວ່າລູກວ່າຢ່າມັນຂຸ້ນນະ ເຂົາບໍ່ໃສ່. ມັນເປື້ອນນ້ຳນະ. ມັນເນົ່າແຫຼະ. ນ້ຳເນົ່າ ແຕ່ວ່າເຮົາຕ້ອງອັນ ລະບາຍອັນນັ້ນ ໃຫ້ມັນຜ່ອນລາຍກ່ອນ ໃຫ້ເຂົາພວກ ເນາະ ໂອ້ ເບິ່ງຢູ່ ເບິ່ງຢູ່ເນາະ ມາ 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 ອີ ຄືປາດຸກແທ້ໝໍນີ້ເຮີ້ຍ ປຸ້ຍຢູ່ ນີ້ ໂອ້ ເຮັດ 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 ຢາກໄດ້ແຕ່ປານີ້ເນາະພໍ່ເນາະ. ປານີ້ແຫຼະ. ມັນຄັກເດ້ປານີ້. ໄດ້ກໍໄດ້ ອຶບ ຍັງຫຼາຍຢູ່ ອຶບ ອຶບ ໂອ້ຍ ຫຼາຍດີພີ່ນ້ອງເອີຍ ໂອ້ຍ ເນາະ ນີ້ ເອົາລົງແປັບດຽວເບິດແລ້ວ ຄັກໆໆໆ ເອົ້າ ມັນໃຫຍ່ເລີຍ ແຫ້ງກິນເລີຍ. ໂອ້ ຄັກອີ່ຫຼີນີ້ພີ່ນ້ອງ ປາໜອງງາມເນາະ ສ່ຳແຂນ ສ່ຳແຂນນະພີ່ນ້ອງເອີຍເນາະ ໃຫຍ່ໄວປານີ້ ແຕ່ວ່າໃຫ້ເພິ່ນໃຫຍ່ອີກຈັກໜ້ອຍ ຈັ່ງເອົາແນວອັນນັ້ນມາເກືອເນາະ ເອົາພວກຜັກພວກນີ້ນັ້ນມາເກືອປະສົມນຳ ເນັ້ນແບບທຳມະຊາດ ມັນຈັ່ງບໍ່ຄາວ ເວລາເຮົາກິນ ໃຫຍ່ໄວນີ້ພີ່ນ້ອງ ຍິບໆໆໆເນາະ ແຕ່ວ່າປາໂຕນີ້ນ້ອຍຄືເກົ່ານີ້ ໂອ້ ໄປທາງໃດເບິດເດ້ ເຫັນຢູ່ບໍ່ພໍ່? ມີຢູ່ເນາະ. ເອົາໄມ້ເກືອທາງໃນຍັງຢູ່ບໍ່? ເບິດແລ້ວ. ເບິດແລ້ວ ບໍ່ເຫັນມື້ນີ້ ສະໝ້ອຍພີ່ນ້ອງເອີຍ ມີຢູ່ ມີຢູ່ນີ້ ແຕ່ວ່ານ້ອຍເນາະ. ນ້ຳໄຫຼວ່ານີ້ ໃຫ້ມັນອັນນັ້ນ ໃຫ້ມັນອັນນ່າ ມີໝ່ອງອັນວາງນີ້ ນີ້ນະ ຍັງສ່ຳລູກມັນຄືເກົ່າເນາະ. ສ່ຳເກົ່າ. ໂອ້ ຄັນແນວມັນບໍ່ໄປບໍ່ມາກໍເອົາຕົວນັ້ນໃສ່ຕົວນີ້ອີກ. ຫຼາຍຄືເກົ່າຢູ່ພີ່ນ້ອງ ແຕ່ວ່າມັນບໍ່ມາ ມັນບໍ່ໃຫຍ່. ມັນບໍ່ໃຫຍ່ ເນາະ. ເອົາພໍ ດຽວຈັ່ງເອົາມາເກືອອີກບັດນີ້ ຢ່າດອກ. ເອົາອີກບໍ່? ບໍ່ ບໍ່ ດຽວຈັ່ງມາເກືອຈຸມເຈົ້າ. ເກືອແລ້ວ. ເອົາ ເບິດແປັບດຽວ ກ້ຽງເຕີບພີ່ນ້ອງເອີຍເນາະ. ໂອ້ ຄັກໆໆໆ ປາລາວໄດ້ການ ເນາະ ເຕັມໄປດ້ວຍຜົນລະປູກພີ່ນ້ອງເອີຍ ຂອງນ້ອງງາມເພິ່ນເນາະ. ຄັກບາຍ ບາດນີ້ຄັກອີ່ຫຼີ. ເອົາເນາະ ດຽວອ້າຍເມືອປະກ່ອນ ຮອບນີ້ເມືອໄວນີ້. ຍ້ອນມື້ອຶ ຍ້ອນມື້ອຶ. ເອົາເມືອເຮັດຫຍັງ? ໃສ່ແກງໜໍ່ໄມ້. ຫຼາຍບໍ່? ຫຼາຍ. ເອົາເກັບໃຫ້ ເອົາມາ ມາ ເອົາຢູ່ ເອົາຢູ່ຈັກໜ້ອຍ ຄຳວ່າມັນຫຼາຍເດ້. ຖ້າມັນບໍ່ຫຼາຍບໍ່ເອົາເນາະ ຍ້ອນມື້ອຶ. ເມືອກໍຢ້ານບໍ່ໄດ້ແກງດອກມື້ນີ້ພີ່ນ້ອງເອີຍເນາະ. ມື້ ເອ ບໍ່ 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 ບໍ່ກໍຢ່າ ຢ່າ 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 ບໍ່ ຮອບໜ້າກ່ອນ ຮອບໜ້າກ່ອນເນາະ. ໃຫ້ພໍ່ເອົາກ່ອນ. ບໍ່ ບໍ່ເປັນຫຍັງນ້ອງ ຢ່າແລ້ວ. ໄວ້ໃສ່ແກງໜໍ່ໄມ້. ບໍ່ ໄດ້ຢູ່ ໄດ້ຢູ່ ຢ່າເອົາທັງບ້ານຂອງອ້າຍກໍໄດ້ດອກເນາະ. ເອົາລູກສາ ປົງປຸບໃຫ້ປັບ ຄືຫຍັງ ຄົນນ້ອຍເນາະ. ໝໍນີ້ໃຫ້ຫຍັງນີ້ ນີ້ເນາະ. ທິກນ້ອຍອັນນະ ອັນນີ້ງາມນ້ອຍ. ອໍ ອີ ຈະເປັນຕາຊັງພີ່ນ້ອງເອີຍເນາະ. ໂອເຄເນາະ ເອົາ ດຽວອ້າຍຂຶ້ນມາໃໝ່ອີກເດີ. ມາຮອບນີ້ມາໄວເມືອໄວພີ່ນ້ອງເອີຍ ເພາະວ່າມື້ອື່ນເຮົາຊິໄດ້ເດີນທາງໄປເມືອງລ່ອງແຈ້ງເນາະ ເມືອງທີ່ມີ ເມືອງທີ່ຄົນຕິດຢູ່ໃນຖ້ຳພຸ້ນແຫຼະພີ່ນ້ອງເອີຍເນາະ. ຊິຂຶ້ນໄປພຸ້ນກ່ອນມື້ອື່ນ ອື່ນເດີນທາງ ມື້ນີ້ກັບບ້ານ ຮອດກະຄ່ຳແລ້ວມື້ນີ້ພີ່ນ້ອງເອີຍເນາະ. ໂອເຄພໍ່ ເດີນທາງກ່ອນ ພໍ້ກັນໃໝ່. ພີ່ນ້ອງເອີຍ ນີ້ແຫຼະເນາະ ເປັນວິວບ້ານຂອງນ້ອງງາມນີ້ພີ່ນ້ອງ. ບ້ານ 35 ແຕ່ວ່າ ທາງເຮືອນຂອງທີມງານເຮົານະ ເພິ່ນຊິຢູ່ລຸ່ມກວ່າໝູ່ແດ່ ມັນຊິລົງໄປທາງເຫວໆພຸ້ນແຫຼະ ທາງ ໄປເນາະ ໂອເຄຊະພີ່ນ້ອງ ຂໍຕົວລ່ຳລາເລີຍເດີຄລິບນີ້ເນາະ ພົບເຈີກັນໃໝ່ອີກຄລິບໜ້າພີ່ນ້ອງເນາະ ຄລິບນີ້ຂໍກ່າວຄຳວ່າສຳບາຍດີເດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນເດີເນາະ ສຳບາຍດີພີ່ນ້ອງເອີຍ ໄປເນາະ.